ສຳລັບຫົວຂໍ້ນີ້ຈະເວົ້າເຖິງສາລະບານບັນຊີເນາະ. ສຳລັບສາລະບານບັນຊີນີ້ເນາະ ເຮົາສາມາດກຳນົດຄ່າຕ່າງໆເນາະ ຫຼືວ່າກຳນົດເນື້ອໃນ, ກຳນົດຊື່ເນາະ ແລ້ວກະເປີດບັນຊີຍ່ອຍຂອງສາລະບານໄດ້ເນາະ. ວິທີການເປີດເລກລະຫັດບັນຊີໃໝ່ເນາະ ທ່ານສາມາດເຂົ້າສູ່ເມນູສາລະບານໄດ້ໂດຍຄລິກຄຳສັ່ງຈັດການລະບົບເນາະ ແລ້ວເລື່ອນເມົາສ໌ມາທີ່ກຳນົດຄ່າພື້ນຖານເນາະ. ຫຼັງຈາກນັ້ນເລື່ອນເມົາສ໌ລົງໄປທີ່ສາລະບານບັນຊີເນາະ ຫຼືທ່ານສາມາດເຂົ້າໄດ້ທາງຊັອດຄັດເນາະ ເມນູຊັອດຄັດຂອງພວກເຮົາທີ່ສັນຍະລັກດັ່ງກ່າວນີ້ເນາະ. ຄລິກເມົາສ໌ ທ່ານກໍຈະສາມາດເຂົ້າສູ່ເມນູຂອງສາລະບານເນາະ ຫຼືວ່າເຂົ້າສູ່ໜ້າຕ່າງໃນການຄອນໂທຣນລະບົບສາລະບານບັນຊີເນາະ. ໃນທີ່ນີ້ເອງເນາະ ທ່ານສາມາດເປີດບັນຊີໃໝ່ໄດ້ເນາະ ໂດຍຄລິກຄຳສັ່ງເພີ່ມໃໝ່ເນາະ. ຊຶ່ງໃນຕອນນີ້ເນາະ ການເພີ່ມໃໝ່ຂອງພວກເຮົາຈະເປັນການເພີ່ມບັນຊີຍ່ອຍເທົ່ານັ້ນເນາະ. ໝາຍຄວາມວ່າທ່ານຈະບໍ່ສາມາດບັນທຶກບັນຊີແມ່ໄດ້ເນາະ. ເຊັ່ນວ່າ ທ່ານຈະໄປກຳນົດລະຫັດສາມຫຼັກເນາະ ເປັນບັນຊີຍ່ອຍ ມັນຈະເປັນໄປບໍ່ໄດ້ເນາະ. ຫຼືທ່ານຈະກຳນົດເປັນບັນຊີໝວດ ທ່ານກໍຈະບໍ່ສາມາດບັນທຶກໄດ້ເນາະ ເພາະວ່າກົດໝາຍໄດ້ກຳນົດໄວ້ໃຫ້ແລ້ວ ຜັງບັນຊີແມ່ນມີສາມຕົວເລກເນາະ. ຫຼັງຈາກສາມຕົວເລກໄປເນາະ ໂປຣແກຣມຈຶ່ງຈະທຳການບັນທຶກໃຫ້ເນາະ ເພາະວ່ານັ້ນຄືເປັນບັນຊີຍ່ອຍເນາະ. ສະນັ້ນໃຫ້ຈື່ໄດ້ໄວ້ສະເໝີວ່າເນາະ ການເປີດບັນຊີໃໝ່ນັ້ນໝາຍເຖິງການຍ່ອຍລະຫັດບັນຊີເທົ່ານັ້ນເນາະ. ຖ້າທ່ານບໍ່ຕ້ອງການເປີດ ກໍຄືທ່ານສາມາດເຄື່ອນໄຫວຕາມຜັງທີ່ໂປຣແກຣມໄດ້ກຳນົດໄວ້ໃຫ້ ຫຼືວ່າກົດໝາຍໄດ້ກຳນົດໄວ້ໃຫ້ໄດ້ເລີຍເນາະ. ຊຶ່ງຄວາມພິເສດຂອງສາລະບານບັນຊີພວກເຮົາຍັງປະກອບມີພາສາຝຣັ່ງເສດເຂົ້າໃຫ້ອີກພາສາເນາະ ເພື່ອວ່າໃຫ້ຜູ້ໃຊ້ນັ້ນໄດ້ເປັນຂໍ້ມູນໃນການເບິ່ງວ່າພາສາອັງກິດມັນວ່າຈັ່ງໃດ, ພາສາລາວວ່າຈັ່ງໃດ ແລະ ພາສາຝຣັ່ງເປັນແນວໃດເນາະ. ວິທີການເພີ່ມລະຫັດບັນຊີຍ່ອຍໃໝ່ກໍຄື ຊີ້ເມົາສ໌ໄປທີ່ຄຳສັ່ງເພີ່ມໃໝ່ເນາະ ແລ້ວກະສາມາດໃສ່ເລກລະຫັດບັນຊີທີ່ທ່ານຕ້ອງການ ເຊັ່ນຕົວຢ່າງເນາະ 103 ແລ້ວກະຈ້ຳ 01 ຫຼືທ່ານບໍ່ຕ້ອງການຈ້ຳ ທ່ານກໍອາດຈະເຕີມເລກ 0 ຫຼືເລກ 1 ໃສ່ກໍບໍ່ເປັນຫຍັງເນາະ ແລ້ວໂປຣແກຣມຈະທຳການບັນທຶກໃຫ້ເປັນບັນຊີຍ່ອຍເນາະ. ຕົວຢ່າງເນາະ ແລ້ວທ່ານ ໃນລະບົບຂອງພວກເຮົາຍັງສາມາດໃຫ້ທ່ານເລືອກສະກຸນເງິນຂອງເລກບັນຊີດັ່ງກ່າວໄດ້ເນາະ ເພື່ອວ່າຈະອຳນວຍຄວາມສະດວກໃນການຕິດຕາມຄ່າຜິດດ່ຽງອັດຕາແລກປ່ຽນໃຫ້ໄດ້ເນາະ ແລະກະຕິດຕາມມູນຄ່າທີ່ເປັນເງິນເດີມຂອງສະກຸນເງິນດັ່ງກ່າວເນາະ. ຫຼືທ່ານບໍ່ຕ້ອງການເລືອກ ພຽງແຕ່ທ່ານເລືອກຈ້ຳສາມຈ້ຳນີ້ ກໍຄືໝາຍຄວາມວ່າໂປຣແກຣມຈະບໍ່ທຳການຕິດຕາມໃຫ້ວ່າເປັນມູນຄ່າຫຍັງເນາະ ນັ້ນກໍຄືຈະເອົາເງິນກີບເປັນຫຼັກເນາະ. ແລ້ວທ່ານກໍຄລິກຄຳສັ່ງບັນທຶກນະ ແລ້ວກໍໂອເຄນະ ທ່ານກໍຈະປາກົດເຫັນຄຳສັ່ງປິດເນາະ ເພື່ອອອກຈາກໜ້າຕ່າງ ເຫັນສາລະບານໃໝ່ທີ່ປາກົດຂຶ້ນມາເປັນເລກບັນຊີຍ່ອຍເນາະ. ສະນັ້ນກໍໝາຍຄວາມວ່າການຍ່ອຍບັນຊີບໍ່ຈຳເປັນຈະຕ້ອງມີການຈ້ຳເນາະ ພຽງແຕ່ທ່ານຈະໃຊ້ສັນຍະລັກຫຍັງກໍໄດ້ເນາະ ອາດຈະຈ້ຳ ຫຼືອາດຈະໃສ່ຕົວເລກໄປເລີຍ ແມ່ນໂປຣແກຣມກໍຈະສາມາດໃຫ້ທ່ານບັນທຶກເປັນເລກສາລະບານຍ່ອຍໄດ້ເລີຍເນາະ. ສຳລັບການແກ້ໄຂເນາະ ທ່ານກໍສາມາດຕິກເມົາສ໌ໃສ່ຄຳສັ່ງ ໃສ່ສາລະບານທີ່ຕ້ອງການ ແລະກໍເລືອກຄຳສັ່ງແກ້ໄຂໃນດ້ານລຸ່ມເນາະ ຫຼືຄຳສັ່ງອື່ນໆໃນການຄວບຄຸມສາລະບານ ກໍສາມາດເລືອກເມົາສ໌ ແລ້ວກໍສາມາດໃຊ້ຄຳສັ່ງດັ່ງກ່າວໄດ້ເລີຍເນາະ ຫຼືທ່ານດັບເບິນຄລິກໃສ່ເນາະ ຊີ້ເມົາສ໌ໃສ່ແລ້ວດັບເບິນຄລິກ ທ່ານກໍຈະສາມາດແປງເນື້ອໃນຂອງສາລະບານບັນຊີດັ່ງກ່າວນັ້ນໄດ້ເນາະ ແລ້ວກໍບັນທຶກເຂົ້າໄປເນາະ ໂອເຄເນາະ ທ່ານກໍຈະເຫັນວ່າຂໍ້ມູນມີການປັບປຸງໃຫ້ເຮົາໃໝ່ເນາະ. ຫຼືທ່ານຕ້ອງການລົບຂໍ້ມູນດັ່ງກ່າວອອກ ທ່ານກໍສາມາດລຶບຂໍ້ມູນໄດ້ເນາະ ພຽງແຕ່ທ່ານເລືອກລາຍການທີ່ຕ້ອງການລຶບ ແລ້ວເລືອກຄຳສັ່ງລຶບຂໍ້ມູນ ແລ້ວກໍຕອບໂປຣແກຣມວ່າ yes ເນາະ ແລ້ວກໍໂປຣແກຣມກໍຈະທຳການລຶບຂໍ້ມູນດັ່ງກ່າວນັ້ນອອກໄປເນາະ. ຫຼືເມື່ອທ່ານຕ້ອງການຄົ້ນຫາເນາະ ທ່ານກໍສາມາດໃຊ້ຄຳສັ່ງຄົ້ນຫາຂໍ້ມູນໃນໜ້າສາລະບານດັ່ງກ່າວນີ້ໄດ້ເນາະ ໂດຍມີເງື່ອນໄຂຫຼາຍເງື່ອນໄຂໃຫ້ທ່ານເນາະ. ທ່ານຕ້ອງການຊອກເປັນເລກບັນຊີ ຫຼືຕີຊື່ພາສາລາວ ຫຼືຕີຊື່ພາສາອັງກິດເນາະ ຫຼືທ່ານຈະເລີ່ມຕົ້ນ ຫຼືວ່າບັນຈຸອີ່ຫຍັງຕ່າງ ສາມາດເລືອກໄດ້ເນາະ. ແຕ່ໂດຍທົ່ວໄປແລ້ວນັກບັນຊີເຂົາເຈົ້າຈະນິຍົມການໃຊ້ແບບເລກບັນຊີເນາະ. ທ່ານກໍສາມາດພິມລະຫັດທີ່ຕ້ອງການເນາະ ແລ້ວກໍກົດ Enter ທີ່ແປ້ນຄີບອດ ຫຼືຄລິກຄຳສັ່ງຕົກລົງເນາະ ໂປຣແກຣມກໍຈະທຳການດຶງເອົາສາລະບານ ຂໍ້ມູນໃນໜ້າສາລະບານຕາມທີ່ເຮົາຕ້ອງການນັ້ນຂຶ້ນມາໃຫ້ເນາະ. ຫຼືທ່ານຕ້ອງການພິມສາລະບານອອກມາເນາະ ຊຶ່ງເຮົາຈະມີການພິມຢູ່ສອງຄຳສັ່ງເນາະ ນັ້ນທ່ານສາມາດ ພິມເປັນພາສາທີ່ທ່ານຕ້ອງການເນາະ ນັ້ນຄືພາສາລາວ ຫຼື ອັງກິດເນາະ ຫຼືໃຊ້ຄຳສັ່ງທີສອງນະ ທ່ານຈະໄດ້ເມນູທີ່ເປັນ ສາລະບານບັນຊີທີ່ເປັນສາມພາສາອອກມາໃຫ້ເນາະ ນັ້ນກໍຄືມີ ພາສາລາວ ພາສາອັງກິດ ແລະ ພາສາຝຣັ່ງເສດໃຫ້ເນາະ. ແລະ ການປ່ຽນເລກລະຫັດເນາະ ທ່ານຕ້ອງການປ່ຽນແປງເລກລະຫັດໃດໜຶ່ງເນາະ ທ່ານກະຊີ້ເມົາສ໌ໄປທີ່ເລກລະຫັດດັ່ງກ່າວ ແລ້ວກໍຄລິກຄຳສັ່ງປ່ຽນເລກລະຫັດເນາະ ແລ້ວທ່ານກໍທຳການ ພິມເລກລະຫັດໃໝ່ທີ່ທ່ານຕ້ອງການເຂົ້າໄປເນາະ ຫຼັງຈາກນັ້ນຈຶ່ງຊີ້ເມົາສ໌ໄປທີ່ຄຳສັ່ງ ຫຼືວ່າປຸ່ມຕົກລົງເນາະ ແລ້ວກໍຕອບ yes ເນາະ ແລ້ວກໍໂອເຄເນາະ ໂປຣແກຣມຈະທຳການອັບເດດຂໍ້ມູນ ຫຼືວ່າປ່ຽນແປງຂໍ້ມູນຕາມທີ່ເຮົາໄດ້ທຳການປ່ຽນແປງໄປໃຫ້ເນາະ. ພຽງເທົ່ານີ້ທ່ານກໍສາມາດຄອນໂທຣນສາລະບານບັນຊີ ຫຼືວ່າໂມດິຟາຍ ປັບປຸງຜັງ ເພື່ອກຽມໃນການເຄື່ອນໄຫວບັນຊີຂອງພວກເຮົາໄດ້ເນາະ. ຊີ້ເມົາສ໌ໄປທີ່ຄຳສັ່ງປິດເມື່ອຕ້ອງການປິດໜ້າຕ່າງດັ່ງກ່າວ.